ສະບາຍດີ ມື້ຄືນນີ້ແມ່ແກ້ວໄປງານຢູ່ເຊັນພີລາບີເນາະ ເຊິ່ງເປັນງານຂອງໝໍນິດ ເປັນຫຼານສາວຂອງພໍ່ປ້ານ້ອຍມະນີ ແລະ ແມ່ບຸນເຫຼືອເນາະ. ມາຮອດກະ ໂອ້ຍ ຕັ້ງແຕ່ຕີນຂັ້ນໄດຈົນຮອດຊັ້ນເທິງເນາະ ງານນີ້ອະລັງການງານສ້າງເລີຍ ເພາະວ່າທຸກຄົນມາງານກະໄດ້ລໍຖ້າລຽນຄິວເນາະ ຖ່າຍຮູບ ແຕ່ລະວັກແຕ່ລະຂັ້ນ ເພິ່ນຊິມີລາຍການ ແຕ່ລະລາຍການຂອງແຕ່ລະພື້ນທີ່ທີ່ວ່າງເນາະ ເພິ່ນຊິເຮັດເປັນບ່ອນດົນຕີ ບ່ອນຖ່າຍຮູບ ແລ້ວກະມີຫຼາຍໆອັນທີ່ໃຫ້ເຮົາຕື່ນຕາຕື່ນໃຈ ປານມາງານຄອນເສີດພຸ້ນແຫຼະໄປ. ແມ່ແກ້ວກະຫາກໍເຫັນງານໃຫຍ່ໂຕມະໂຫລານຄັ້ງນີ້ແຫຼະເນາະ. ແມ່ແກ້ວພາມາເບິ່ງທຸກຂັ້ນຕອນເດີ້. ເຈົ້າພາບກະນຸ່ງຊຸດງາມໆ ເປັນຊຸດສີອັນນາ ຫຍັງເກາະ ເພິ່ນຮ້ອງສີຕັບໝູເນາະ ງາມຂະໜາດເລີຍ ເພາະວ່າທັງເຈົ້າບ່າວ ຫຼື ເຈົ້າສາວແມ່ນໃສ່ຊຸດສີດຽວກັນເລີຍເນາະ. ໂດຍມາຮອດກະຊິມີດົນຕີ ອັນນາ ປີໂນ ແລ້ວກະເຊບໄວໂອລິນເນາະ. ໂອ້ຍ ແຕ່ລະບ່ອນນີ້ບໍ່ໄດ້ຄືກັນເດີ້. ເຮົາຍ່າງຂຶ້ນມາຫັ້ນບໍ່ໄດ້ຂີ່ລິບເນາະ ຂີ່ລິບຫັ້ນຊິແມ່ນອີກຂ້າງໂຕໜຶ່ງ. ອັນນີ້ຍ່າງຂຶ້ນມາ ມາງານ ແມ່ແກ້ວວ່າຊິຖ່າຍຮູບນຳເຈົ້າສາວ ເຈົ້າບ່າວກະເລີຍວ່າລຽນຄິວດົນບໍ່ໄດ້ຖ່າຍເນາະ ກະເລີຍວ່າເຂົ້າໄປໃນງານເລີຍ. ໃນອັນນີ້ແມ່ນຊັ້ນທີສອງເນາະ ຊັ້ນທີສອງຂອງພື້ນທີ່ທີ່ວ່າງ ເພິ່ນກະຊິມີເຊບໄວໂອລິນ ແລ້ວກະປີໂນ ແລ້ວກະເຂົ້າມາ ກະແມ່ແກ້ວກະມາຖ່າຍຮູບນຳກຸ່ມດົນຕີກຸ່ມນີ້ເນາະ. ໂອ້ຍ ຈະແມ່ນມ່ວນ ຈະແມ່ນເຮັດຄັກເອົາແທ້ ເອົາວ່າ ມີຄວາມສຸກເນາະ ມາງານນີ້ ມີຄວາມສຸກ ເອັນຈອຍກັບງານ. ໂດຍ ແລ້ວກະເຂົ້າໄປ ເຈົ້າພາບກະຢູ່ຫຼາຍຈຸດຫຼາຍໝ່ອງເນາະ ແຕ່ລະຈຸດເຈົ້າພາບກະຊິຮັບຕ້ອນ ໜ້າຍິ້ມແຍ້ມແຈ່ມໃສ ແຕ່ລະຂັ້ນແຕ່ລະຫວ່າງ ໂອ້ຍ ຈະແມ່ນເຂົາເຈົ້າຈັດງາມ. ເຮົາຍ່າງມານີ້ຈະແມ່ນປານເດີນຢູ່ອັນນາ ສວງສະຫວັນຊັ້ນຟ້າເນາະ. ເວົ້າແລ້ວກະ ໂອ້ຍ ຈະແມ່ນເຂົາເຈົ້າເຮັດງາມ ຈັດໄດ້ງາມເອົາແທ້ວ່າ ບໍ່ງາມແນວໃດເນາະ ຄ່າຈັດງານ. ແຕ່ດອກໄມ້ນີ້ໄດ້ຍິນໝໍນິດເວົ້າປະມານ 900 ລ້ານກີບເນາະ. ໂອ້ ອະລັງການ. ແມ່ແກ້ວກະມາທັກທາຍສະບາຍດີເຈົ້າພາບ ກະຄືແມ່ເຫຼືອ ແລະ ພໍ່ປ້ານ້ອຍມະນີເນາະ ເພາະວ່າເປັນແຂກຂອງ ເປັນນ້າບ່າວບໍ ຫຼືວ່າເປັນອາວເພິ່ນນີ້ແຫຼະ. ແມ່ແກ້ວກະຊິຄ່າວໆປະມານນີ້ແຫຼະ. ໂດຍມາແລ້ວເພິ່ນກະຈັດໃຫ້ນັ່ງໃກ້ກັບດົນຕີນີ້ແຫຼະ ມາກະມາຟັງສຽງດົນຕີເດີ້ ມ່ວນແທ້ມ່ວນວ່າ ອັນນາ ນັກຮ້ອງກະຮ້ອງເພງມ່ວນໆ. ສາມຄົນມາຮອດກະບໍ່ຫຼາຍເລື່ອງດອກ ຕຳຈອກກັນເລີຍ. ປະເພນີເນາະ ມາຮອດກະຕຳຈອກ ໄປຟັງນັກຮ້ອງຮ້ອງເພງນຳກັນເລີຍ. ແລະ ໃນນະທີ່ນີ້ທາງຄູ່ບ່າວສາວ ແລະ ເຈົ້າພໍ່ລຸງຕາທັງສອງກ້ຳສອງຝ່າຍ ກໍເປັນສິລິມົງຄຸນແກ່ຄູ່ບ່າວສາວ. ຂ້າພະເຈົ້າຂໍຮຽນເຊີນ ຍົກເລີຍ ຍົກເລີຍ ຍົກເລີຍ. ເຈົ້າ ແລະ ກໍຕ້ອງຂໍຂອບໃຈມາຍັງທ່ານ ໄພວັນ ປະຖຳມະວົງ ທີ່ໄດ້ໃຫ້ກຽດຂຶ້ນມອບຄຳໂອວາດພິເສດ ອວຍພອນແດ່ຄູ່ບ່າວສາວ ແລະ ກ່າວຕ້ອນຮັບແຂກບັນດາທ່ານຜູ້ມີກຽດທຸກໆທ່ານ ແຂກບັນດາທ່ານຜູ້ມີກຽດທຸກໆທ່ານ ໄດ້ຟັງເພງມ່ວນໆ ຮັບປະທານອາຫານແຊບໆ ແລະ ມີຄວາມສຸກກັບທາງຄູ່ ຄຸນປະທັບໃຈ. ມີແຕ່ຄົນງາມໆເດີ ຜູ້ໃດກໍວ່າງາມໆເບິດ. ຂໍອະນຸຍາດບາດກຳ ໂອເຄ ມີຮອຍຍິ້ມຕ່າງໆກັນໄປ. ສະນັ້ນຕອນນີ້ຈະຂໍມອບຄວາມສຸກ. ກຸ່ມແມ່ໆກໍມາບໍ່ຄົບເນາະ ກໍມີແຕ່ແມ່ແກ້ວ ແມ່ພອນ ແມ່ສົງຄາມເນາະ ພວກແມ່ສຸງ ແມ່ເພັດ ແມ່ແພງ ພວກແມ່ຕິ່ງ ແມ່ໄພ ກໍຄາເບິດເນາະ ກໍເລີຍວ່າບໍ່ໄດ້ມາຄົບໜ້າຄົບຕາເນາະ ກຸ່ມແມ່ໆ ກໍບໍ່ເປັນຫຍັງເນາະ ຜູ້ໃດມີວຽກຫຍັງບໍ່ໄດ້ມາກໍບໍ່ເປັນຫຍັງເນາະ. ເອົາ ເຮົາມາເບິ່ງເຈົ້າບ່າວເຈົ້າສາວຟ້ອນນຳວົງ ແລ້ວກະຕໍ່ດ້ວຍເຈົ້າໂຄດລຸງຕາ ແລ້ວກະຕໍ່ດ້ວຍແຂກຜູ້ມີກຽດທີ່ມາໃນງານ ໄດ້ມ່ວນຊື່ນນຳກັນເນາະ. ໂອເຄ ໄປເບິ່ງນຳກັນເລີຍ. ແມ່ແກ້ວກໍຊິຖ່າຍໃຫ້ເຫັນບັນຍາກາດໃນງານເບິດທຸກຢ່າງເລີຍເນາະ. ຜູ້ໃດທີ່ວ່າເຫັນແລ້ວກະກົດໄລ ກົດແຊ ກົດຕິດຕາມແມ່ແກ້ວແດ່ເດີ ເພາະວ່າເຮັດໃຫ້ແມ່ແກ້ວມີກຳລັງໃຈເຮັດຄລິບໃຫ້ເບິ່ງໃນຄລິບຕໍ່ໆໄປນະ. ໂອເຄ. ຂຶ້ນຂັ້ນໄດກໍເມື່ອຍເດ້ ບໍ່ມີ.